ນີ້ກໍໄດ້ດອກນີ້ມາ ດອກນີ້ປະມານ 3 ວັນເນາະ. ຕອນນັ້ນມັນເປັນຕາຕຸ່ມນ້ອຍ ແລ້ວກໍມື້ວານນີ້ກໍເລີ່ມໃຫຍ່ມາ ແລ້ວກໍມື້ນີ້ກໍໃຫຍ່ແຮງ ເບິ່ງດູນະ ເກືອບສ່ຳກຳປັ້ນເລີຍ. ກິນຫຍັງ? ກິນຫຍັງ? ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຄລິບນີ້ ທິບຊິພາພີ່ນ້ອງໄປເບິ່ງເຫັດເຟືອງ ຫຼັງຈາກທີ່ວ່າປູກໄປໄດ້ ໜ້າຈະປະມານ ຕອນນັ້ນວັນທີ 15 ໄປແກ່ງປາເນົາ ຫຼັງນັ້ນມາ 3-4 ວັນ ທິບຈຶ່ງໄດ້ປູກເນາະ ປະມານວັນທີ 20 ປາຍ ຈຶ່ງໄດ້ປູກເຫັດເຟືອງ. ຕອນນີ້ກະວັນທີ ຕົ້ນເດືອນ ເກືອບຊິຮອດວັນທີ 10 ເດືອນ 12 ລະ. ປ້າ ຫຼາຍເດືອນເຕີບ ເກືອບຊິຮອດເດືອນແລ້ວເນາະພີ່ນ້ອງ. ເຫັດເຟືອງທີ່ທິບປູກນັ້ນກະອອກໄດ໋ ອອກຢູ່ພີ່ນ້ອງ ແລ້ວກະດອກໃຫຍ່ພ້ອມ ໃຫຍ່ຈົນແບບຕະໂກນພຸ້ນແຫຼະ ຄວາມໃຫຍ່ນີ້ ປ້າ ໃຫຍ່ສ່ຳກຳປັ້ນທິບນີ້ພຸ້ນແຫຼະພີ່ນ້ອງ. ແຕ່ວ່າມັນມີດອກດຽວ ມີດອກດຽວຂະລໍໝົດສີ່ຫ້າກະຖາງເລີຍພີ່ນ້ອງ. ດອກດຽວທີ່ວ່ານີ້ກໍຄືດອກນີ້ເລີຍພີ່ນ້ອງ ເບິ່ງດູ ບັກໃຫຍ່ໆໜຶ່ງ ໃຫຍ່ໆ ແຕ່ວ່າມີແຕ່ດອກດຽວ ເບິ່ງດູ ເກືອບສ່ຳກຳປັ້ນທິບນະ ບັກໃຫຍ່ ນີ້ ແຕ່ວ່າທິບຊິບໍ່ໄດ້ເກັບເດ້ພີ່ນ້ອງ ທິບຊິເອົາໄປເພາະເຊື້ອຕໍ່ ທີ່ທິບຢາກໄດ້ມາ ທິບຢາກໄດ້ດອກເຫັດບານ ເພື່ອທີ່ຈະເພາະເຊື້ອ ລອງເພາະເຊື້ອໄດ້ ທິບບໍ່ໄດ້ວ່າຊິມາປູກແບບນີ້ຫັ້ນນະ ທິບຢາກລອງເຮັດເຊື້ອເອງຫັ້ນນະ. ນີ້ກໍໄດ້ດອກນີ້ມາ ດອກນີ້ປະມານ 3 ວັນເນາະ ຕອນນັ້ນມັນເປັນຕາຕຸ່ມນ້ອຍ ແລ້ວກໍມື້ວານນີ້ກໍເລີ່ມໃຫຍ່ມາ ແລ້ວກໍມື້ນີ້ກໍໃຫຍ່ແຮງ ເບິ່ງດູນະ ເກືອບສ່ຳກຳປັ້ນເລີຍ ສ່ຳອັນນີ້ ຖ້າແບບເປັນເຫັດຂາຍຫັ້ນນະພີ່ນ້ອງ ກໍຖືວ່າດອກສົມບູນເລີຍນະ ດອກນີ້ ແຕ່ວ່າມັນມີແຕ່ດອກດຽວແຫຼະພີ່ນ້ອງ. ຢູ່ນີ້ເນາະ ມັນມີດິນຕົກລົງມາໃສ່ ເພາະວ່າຜາຍາງມີດິນເດ້ ແລ້ວກໍຢູ່ນີ້ມັນກໍຍັງມີເຊື້ອເຫັດຢູ່ດອກ ແຖວນີ້ນະພີ່ນ້ອງ ມັນກໍຍັງເປັນຕາຕຸ່ມນີ້ ໜ້ອຍນີ້ນະ ມັນຊິອອກຊ້າແດ່ ເພາະວ່າມັນຊ່ວງຍາມໜາວ ແລະ ອີກຢ່າງກໍຄື ທິບຫັ້ນບໍ່ໄດ້ມີອາຫານເສີມ ເຂົາເຈົ້າບໍ່ໄດ້ໃຫ້ມາ ແລະ ທິບກໍບໍ່ໄດ້ຊື້ເພີ່ມເນາະ ຄິດວ່າເຂົາຊິໃຫ້ມາກໍເລີຍບໍ່ໄດ້ຊື້ເພີ່ມ ຄັນຊິຊື້ມາເພີ່ມ ຊ້ຳພັດມີເຊື້ອແຕ່ເທົ່ານີ້ ກໍເລີຍວ່າ ລອງທົດລອງຕາມທີ່ມີນີ້ ນີ້ເດ້ ແຖວນີ້ກໍກຳລັງເປັນຕຸ່ມນ້ອຍໆນະພີ່ນ້ອງ ມັນກໍມີຢູ່ ແຕ່ວ່າມັນກໍຊິຊ້າແດ່ຫັ້ນນະ. ສ່ວນໂຕນີ້ທີ່ເບິ່ງແລ້ວໜ້າຈະບໍ່ອອກ ໜ້າຈະໄດ້ຖິ້ມເນາະ ໂຕນີ້ ຖິ້ມໃສ່ຕົ້ນກ້ວຍໄວ້ ມັນກໍອາດຊິອອກນຳຫຼັງກໍໄດ້ ນັ້ນແຫຼະ. ນີ້ພີ່ນ້ອງ ສະຫຼຸບກໍຄືມີດອກດຽວຂະລໍ ໃຫຍ່ໆ ໃຫຍ່ຂະໜາດເລີຍພີ່ນ້ອງ ເບິ່ງດູນະ ມີເທົ່ານີ້ແຫຼະ ເຫັດເຟືອງທີ່ຊື້ມາ. ແຕ່ວ່າການທີ່ຊິປູກນີ້ນະ ໜຶ່ງກໍຄືສັ່ງມາແລ້ວນະ ບໍ່ໄດ້ປູກເລີຍ ກໍຄືປະໄວ້ປະມານເກືອບອາທິດຈຶ່ງໄດ້ປູກເນາະ ເຊື້ອມັນອາດຈະແກ່ແລ້ວ. ແລ້ວກະສອງມາກໍຄືບໍ່ໄດ້ມີອາຫານເສີມ ຄືທີ່ເຫັນປູກທີ່ໄທນະ ຈະມີອາຫານເສີມ ມີແປ້ງເພີ່ມ ເຂົາເອີ້ນກະຕຸ້ນເສັ້ນໃຍ ແລ້ວກະມີອາຫານເສີມໃຫ້ ແລ້ວກະຈະມີຮໍໂມນ ແລ້ວກະຈະມີນ້ຳອີ່ສັງອີກອັນໜຶ່ງເນາະ ເພິ່ນກະປູກອອກມາງາມໆ. ມື້ໜ້າທິບຊິລອງສັ່ງຈາກໄທມາປູກລອງເບິ່ງ ອັນນີ້ທິບສັ່ງໃນລາວ ເຊິ່ງເຂົາເຈົ້າບໍ່ໄດ້ໃຫ້ມາຫຼາຍ ມີແຕ່ກ້ອນຢ່າງດຽວເລີຍ ມີກ້ອນເຊື້ອເຫັດຢ່າງດຽວເລີຍພີ່ນ້ອງ. ປະມານນັ້ນ ແຕ່ວ່າຖ້າປູກແບບທຳມະຊາດ ຖ້າແບບຍາມລະດູຮ້ອນຫັ້ນນະ ທີ່ວ່າມັນໜ້າຈະອອກດີກວ່ານີ້ ແຕ່ວ່າອັນນີ້ມັນຍາມໜາວແດ່ເດ້ເນາະພີ່ນ້ອງ ອາກາດມັນບໍ່ໄດ້ ມັນກໍເລີຍແບບວ່າອອກມາເປັນຈັ່ງຊີ້ນັ້ນແຫຼະ. ສຳລັບຄລິບນີ້ທິບກໍມາອັບເດດໃຫ້ເບິ່ງແລ້ວເດີພີ່ນ້ອງ ເຫັດເຟືອງທີ່ປູກ ແຕ່ວ່າດອກໃຫຍ່ແຮງເດ້ ມັນຊິມີພາກສອງ. ເຫັດເຟືອງທິບນະ ບໍ່ມີເວລາໄດ້ເບິ່ງເລີຍພີ່ນ້ອງ. ຫຼັງຈາກນັ້ນທິບກໍອັບເດດຢູ່ໄດ໋ ແຕ່ວ່າຈັກເອົາຄລິບໄປໄວ້ໃສ ມັນກໍອອກຢູ່ ແຕ່ວ່າບໍ່ຫຼາຍເນາະ ແລ້ວກໍຕອນນີ້ກຳລັງເປັນຕຸ່ມໆຫັ້ນນະ. ອ້າວ ສຳລັບເຫັດເຟືອງ ມາ ມື້ນີ້ເຮົາກໍຊິມາແກະເຄື່ອງພີ່ນ້ອງ ຖອຍຫຼັງນີ້ມັນບໍ່ເຫັນ ມາແກະເຄື່ອງ FC ຈາກຝັ່ງໄທຝາກມາໃຫ້ ຈັກແມ່ນເພິ່ນຝາກຫຍັງກໍບໍ່ຮູ້ເດ້ນີ້. ກິນຫຍັງ? ກິນຫຍັງ? ເອົ້າ ມີເຝີເປັນສຳເລັດຮູບຢູ່ ເອີ ຢູ່ໄທກໍມີຄືກັນເນາະ. ປ້າ ໂອ້ຍ ໂອ້ຍ ມຸມ ຊ່ຳຊິກິນບັດນີ້ FC ເຫັນວ່າມັກກິນເສັ້ນບັດນີ້ ປ້າ ປ້າ. ຍັງ. ປ້າ ພີ່ນ້ອງ ສ່ຳຊິກິນ ວັນນີ້ຈັກຖົງນີ້ ປ້າ ຖົງໜຶ່ງບໍ່ແມ່ນເປັນ 10 ຜູ້ບໍ່ນີ້ ຈັກ ພີ່ນາ ເຟີ ມື້ແລງກິນເລີຍນີ້ ເອີ ລອງຊິມເນາະ ຢ່າເພີ່ມແກະເດີ. ນີ້ເດ້ ເອີ ຖ່າຍຄລິບໄປດຽວແລ້ວກໍໄປ ນີ້ ມາເບິ່ງດູນີ້ ມີສາມໂຕ ເບິ່ງແກະເບິ່ງ ເອົາ ມາເບິ່ງແມ ເມຊາ ເບິ່ງດູ ຂອງຝາກຈາກຝັ່ງໄທ ຮະ ເປັນໃດ? ເສື້ອດຳ ໂອ້ ນີ້ເດ້ ອັນແບບວ່າອີຫຍັງອັນນີ້ ສີ ແບບຂອງຝັ່ງໄທເນາະ ໂອ້ ແຕ່ວ່າມັນຊິພໍດີບໍ່ເນາະ ເອີ ລາຍຕ່າງຂອງເມຊາຕ່າງ ທີມຫັ້ນໄດ້ໂຕໜຶ່ງມາເດ້ ໂຕນັ້ນ ບາດຮອດຍາມງານພັດ ຮ້ານ ລືມວ່າອັນໂຕນັ້ນ ມັນສີດຳເດ້ເນາະ ພີ່ເອົາມານຸ່ງທາງຫຼັງພີ່ ເປັນເຫັນ ໃສ່ໄປຂາຍເບຍມື້ແລງ ເອີ ຂາຍເບຍມື້ແລງ ມານ ເສື້ອມານ ຢ່າແກະເດ້ລູກ ຢ່າແກະເດ້ ມັນຍັງບໍ່ໄດ້ກິນ ບໍ່ແລງແມ່ນລວກໃຫ້ກິນມື້ແລງກ່ອນ ເອີ ຖືນ້ຳຮ້ອນໄປອັນລວກເຝີກິນກໍໄດ້ນີ້ ເອົາ ໝໍ້ໜ້ອຍ ປ້າ ຊິເປັນແນວໃດ ໄປກໍແມ່ນວ່າຊິໄປຄົນນີ້ ເອົາມາລາວໄປແຂນສັ້ນ ເອົາ ແຂນສັ້ນບໍ່ນີ້ ແຂນສັ້ນ ເອົາແມ່ນບໍ່ ອັນນີ້ແຂນເຄິ່ງໄດ້ ເອີ ນີ້ເດ້ ພໍດີຢູ່ໄດ໋ ເຄິ່ງແມ່ນບໍ່ ອັນນີ້ກະເຄິ່ງ ມີນ້ຳດູແຂນຍາວໄປດຽວ ເດ້ ຊິໄດ້ປະມານນີ້ ເບິ່ງ ລອງຕິດເບິ່ງ ເອີ ພໍດີເດ້ເນາະ ເບິ່ງວ່າຄືຊິໃຫຍ່ ພໍດີ ສາມໂຕນີ້ 2700 ຜູ້ໃດ ປ້າ ອັນນີ້ຫັ້ນໃດ ມັນຊິບໍ່ສ່ຳອັນເສື້ອດຳນ້ຳຄາມບະ ກວ່າເລີຍເນາະ ເສື້ອດຳນ້ຳຄາມບະ ເຮົາຍັງມີແຕ່ 600 ພາເດ້ ເປັນແບບນີ້ເດີພີ່ນ້ອງ ເອີ ພໍດີນຸ່ງເດ້ນີ້ ໃສ່ ວ່າແຕ່ນຸ່ງໄປໃສລະນີ້ ໄປແຫ່ ໄປພຸ້ນກໍໄດ້ ເອີ ນີ້ເດ້ນີ້ ພໍດີບໍ່ໜ້ອຍ ເອີ ໂຕນັ້ນໃຫຍ່ເນາະ ໂຕນັ້ນເປັນແຂນໃຫຍ່ ເອີ ພໍດີອັນ ຖືກໄມ້ຊະຈ້າ ເພາະວ່າພໍດີຖືກໂຕໃຫຍ່ ຮະ ເອີ ນີ້ເຝີ ນີ້ເຝີ ບໍ່ເຄີຍກິນເຝີອັນນີ້ຈັກເທື່ອເດ້ ອັນ ເຫັນແຕ່ເຂົາເຈົ້າອັນນັ້ນຢູ່ ເອີ ແຕ່ວ່າ ບໍ່ເຄີຍເຫັນ ບັກຫຼາຍຫໍ່ພຸ້ນນະ ນີ້ ມື້ນີ້ຫັ້ນນະພີ່ນ້ອງ ຊິອອກໄປງານບຸນ ຄືງານບຸນບ້ານໜອງຜືເນາະ ເຊິ່ງກະວົງນ້ອງຊາຍນີ້ແຫຼະໄປພີ່ນ້ອງ ຕອນນີ້ເພິ່ນກະ ແມ່ນນິຊາຫັ້ນຊິໄປຂາຍເບຍເນາະ ລະທິບກໍຊິໄປຖ່າຍຄລິບນຳ ບໍ່ປິດເຂົາດອກຫັ້ນ ຫັ້ນນະ ສີ່ຖົງພຸ້ນບໍ່ນີ້ ສີ່ຖົງ ແລ້ວກະທິບຫາໄປເອົາປະກັນໄພລົດພີ່ນ້ອງ ທີ່ວ່າປະກັນໄພລົດທິບໝົດຫັ້ນນະ ຕໍ່ລຽບຮ້ອຍແລ້ວ ປະກັນໄພຝັ່ງໄທ ຝັ່ງລາວ ຕໍ່ແລ້ວເຂົາເຈົ້າກໍຝາກມາໃຫ້ເນາະ ຕິດຕໍ່ເຂົາເຈົ້າໄດ້ແລ້ວ ລຽບຮ້ອຍແລ້ວພີ່ນ້ອງ ສະບາຍໃຈ ຫາຍຫ່ວງ ເອກະສານຖືວ່າຄົບຄືເກົ່າ ສຳລັບເອກະສານລົດເຮົາ ມື້ເຮົາຈັ່ງຣີວິວກິນເນາະ ອ່ະ ງາມເດ້ເນາະ ເອີ ພໍດີໃຈເລືອກສີຖືກ FC ວ່າຄັນບໍ່ມັກກໍໃຫ້ແມ່ນ້ອງນິວເດີວ່າຊັ້ນ ກໍມັກເດ້ເນາະ ກໍພໍດີອັນນັ້ນເນາະ ໂຕນັ້ນໃຫຍ່ກວ່າບໍ່ ນັ້ນນະ ເອີ ແຂນເຄິ່ງຄືກັນ ແຂນເຄິ່ງຄືກັນ ແຕ່ວ່າແຂນເຄິ່ງ ແຄບຕ່າງ ແຂນ ເອີ ແຄບຕ່າງ ອັນນີ້ ເພາະວ່າທິບມັນມີສີດຳແລ້ວເດ້ ທິບກໍເລີຍວ່າໃສ່ເອົາສີນີ້ ເອີ ພໍດີເລີຍ ນຸ່ງຖ່າຍຄລິບ ເອີ ກໍຄັກເດ້ເນາະ ເອີ ນຸ່ງໄປມື້ແລງກໍຄືຕົວະ ນຸ່ງໄປບຸນ ໂອ້ ພໍດີເລີຍ ກັບເຝີ FC ເຫັນມັກເສັ້ນ ປ້າ ຈັກສີເທົ່າໃດເນາະນີ້ເນາະ ຊອງເທົ່າໃດເນາະ ອັນນີ້ເນາະ ບ້ານເຮົາຫັ້ນຄືວ່າທອງ 10 ປາຍພັນ ຫຼື 20 ປາຍພັນນີ້ໄດ໋ ຈັກ ບໍ່ເຄີຍກິນ ເຫັນເຂົາກິນຢູ່ ຢູ່ລາວເຂົາເຈົ້າກໍເຮັດຄືກັນໄດ໋ ແຕ່ວ່າອັນນີ້ມັກແຮງນີ້ ມັນເປັນກ໋ວຍຕຽວເຮືອນີ້ເດ້ ເອີ ມື້ອື່ນເຮົາຈັ່ງຣີວິວກິນເນາະ ນັ້ນແຫຼະພີ່ນ້ອງ ຂອບຄຸນ FC ຫຼາຍໆເດີ ທີ່ຝາກມາໃຫ້ ເອີ ພໍດີງາມເດ້ນີ້ ນຸ່ງໄວ້ນັ້ນຖ່າຍຄລິບ ສີນີ້ທີ່ມັກເລີຍເດ້ນີ້ ສີແດງຊ້ຳ ມັນຊິເປັນສີແດງ ອັນນັ້ນກໍບໍ່ແມ່ນ ບໍ່ຄັບບໍ່ນະ ເອີ ນັກຮ້ອງບໍ່ ກໍແມ່ນແຕ່ວ່ານະ ພີ່ນ້ອງ ງາມບໍ່ພີ່ນ້ອງ? ທີ່ວ່າງາມເດ້ ນີ້ ພໍດີເລີຍ. ຂອບຄຸນຫຼາຍໆເດີ FC ຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງ ຂອບຄຸນ FC ທີ່ສົ່ງມາໃຫ້ເນາະ. ຂໍໃຫ້ຢູ່ດີມີແຮງ ມີຄວາມສຸກຫຼາຍໆ ສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນເດີ. ຂອບຄຸນຫຼາຍໆ ເຮົາມັກຢູ່ເດີນີ້ ພໍດີເລີຍ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ພີ່ນ້ອງ. ຕຽມຕົວອອກໄປງານ ພາແມ່ນິຊາໄປຂາຍເບຍເນາະ ເພາະວ່າເຄື່ອງຂອງຫາຢູ່ລົດຄັນນີ້ ລົດຄັນໜຶ່ງຫາອອກໄປເປັນທີ່ຮຽບຮ້ອຍຕັ້ງແຕ່ມື້ເຊົ້ານີ້ແຫຼະພີ່ນ້ອງ. ຂອບຄຸນອີກເທື່ອໜຶ່ງ ຂອບຄຸນຫຼາຍໆ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ ເຈີກັນໃໝ່ໃນຄລິບໜ້າ. ສະບາຍດີ.